ເປັນໃດ ບໍ່ໝານຫວາຊ່ວງນີ້? ບໍ່ໄດ້ຫວາ? ບໍ່ ໂອ້ ຄືວ່າຄົນຊ່ວງນີ້ຢາກ ແລ້ວກໍຂໍຂອບໃຈນຳ FC ຜູ້ທີ່ໃຊ້ບໍລິການທາງວົງດົນຕີຂັນທອງເອເລັກໂທນ ຫຼື ເອເລັກໂທນໜຸ່ມຂັນທອງ. ສະນັ້ນກໍຢ່າລືມເດີ ໃຜມີການມີງານກໍຢ່າລືມຕິດຕໍ່ຫາຜູ້ຂ້າເນາະ ຢູ່ເບີໂທ 02099659856 ຢ້ຳ 02099659856 ນັ້ນເປັນເບີໂທຈິງໃຈ ແລະ ຈິງຈັງເດີພີ່ນ້ອງເດີ. ກໍຢ່າລືມ ມີການມີງານກໍຢ່າລືມໃຊ້ບໍລິການ. ແຕ່ວ່າຊ່ວງນີ້ກໍເປັນງານເກັບງານເລັມແລ້ວພີ່ນ້ອງເນາະ ກໍຈະງານນີ້ເລີ່ມຮ້າງແລ້ວ ເຂົ້າສູ່ລະດູຝົນ. ກະຜູ້ໃດມີງານເລັກງານນ້ອຍ ງານສ້າງສັນຕ່າງໆ ກໍຖືວ່າໂທມາໄດ້ເດີ ຍິນດີຕ້ອນຮັບທຸກ 24 ຊົ່ວໂມງ. ພິເສດກໍຂໍຂອບມົກຂອບໃຈນຳຜູ້ໃຊ້ບໍລິການຜ່ານມາເນາະ ຊິເປັນ FC ບໍ ຫຼືວ່າເຈົ້າພາບທີ່ຕິດຕໍ່ຫາຜູ້ຂ້າ ກໍຂໍຂອບມົກຂອບໃຈໃນໜ້າທີ່ນີ້. ແລ້ວກໍຢ່າລືມກົດໄລ້ ກົດແຊ ກົດຕິດຕາມຊ່ອຍໆ ເພື່ອເປັນກຳລັງໃຈໃຫ້ທີມງານເຮົາເນາະ. ມື້ນີ້ພາມາຊົມບັນຍາກາດແຄມງື່ມພີ່ນ້ອງ. ຖ້າຍ້ອນແສງກໍຊິປະມານນີ້ເດີເນາະ. ມັນກໍຈະບໍ່ພາບຄົມຊັດປານໃດເນາະ. ພາພີ່ນ້ອງມາຊົມບັນຍາກາດແຄມງື່ມ ຄ້ອຍຄ່ຳລົງແລງ. ຊາວບ້ານເຮົາກຳລັງຫາປາພີ່ນ້ອງເດີ. ມື້ນີ້ຄົນຈະບໍ່ຫຼາຍປານໃດເນາະ. ແສງແດດກຳລັງຄ່ອຍໆທະຍອຍໃກ້ຊິລັບ. ຖ້າຍ້ອນແສງໄດ້ຈັກໜ້ອຍເດີພີ່ນ້ອງ ຖ້າວ່າບໍ່ຊັດເຈນກໍໄດ້. ບ່ອນນີ້ເປັນບ່ອນບັນຍາກາດເຮັດບຸນຊ່ວງເຮືອເນາະພີ່ນ້ອງ. ຍາມບຸນຊ່ວງເຮືອກໍຊິມາຣີວິວໃຫ້ພີ່ນ້ອງເຮົາໄດ້ເບິ່ງເດີ. ສະບາຍດີອ້າຍ ບໍ່ໄດ້ໄຫຼມອງບໍ່ມື້ນີ້? ບໍ່. ໂອ້ ບໍ່ໄດ້ນະປາ. ເປັນໃດ ບໍ່ໝານຫວາຊ່ວງນີ້? ບໍ່ໄດ້ຫວາ? ບໍ່ ໂອ້ ຄືວ່າຄົນຊ່ວງນີ້ຢາກແຜ່ວໆເນາະ ເປັນບາງໆເນາະ. ຊຸມມື້ລະປານບຸນເນາະ. ປາລະເມັດຈັດຊ່ວງນີ້ ຊ່ວງລະໂຕຍັງບໍ່ມີ. ພີ່ນ້ອງພາຊົມບັນຍາກາດແຄມງື່ມ. ອັນນີ້ເປັນແມ່ນ້ຳງື່ມເດີ. ນີ້ ໄດ້ບັນຍາກາດດີໆເນາະພີ່ນ້ອງເນາະ. ແມ່ນ້ຳງື່ມ ແມ່ນ້ຳງື່ມ. ຕອນນີ້ນະ ໂຊກໝານລ່ຳລວຍກັນເບິດສູ່ຜູ້ສູ່ຄົນ. ຄລິບນີ້ອາດຈະມີເທົ່ານີ້ແຫຼະເນາະ.